EP 2 ຕອນກັບລາວ. ມາຊ້າຍ້ອນວ່າຕອນຢູ່ບ້ານບໍ່ມີເວລາຕັດຄລິບອີ່ຫຼີ. ສຽງກໍຊິແປກໆແດ່ເດີ ຕອນກັບລາວກິນນ້ຳຫວານທຸກມື້. ຮອດດ່ານຝັ່ງລາວ ພໍ່ກັບແມ່ຂ້ອຍຄືມາຢືນຖ້າແລ້ວ. ຕອນນີ້ຄືນ້ຳຕາແຕກນ້ຳຕາຊຶມຈ້າ. ກັບບ້ານໃນຮອບ 2 ປີ. ກໍຊິມີສອງເຖົ້າທີ່ຄິດຮອດລູກສາວແຮງ ກໍເຕີມພະລັງໃຫ້ຫາຍຄິດຮອດແດ່. ເອົາເຄື່ອງລຽບຮ້ອຍ ຈາກນັ້ນກໍຊິພາກັນໄປຕະຫຼາດວົງວຽນຂັນໝາກເບັງໃຫຍ່ ສະຫວັນນະເຂດ. ຕະຫຼາດທີ່ໄປກໍແມ່ນຕະຫຼາດສະຫວັນໄຊ. ແຕ່ກ່ອນຊິໄປເລາະຊື້ເຄື່ອງ ຂໍແວ່ກິນເຂົ້າກ່ອນ. ຮອດລາວປຶບ ຂ້ອຍກິນຫຍັງຈາກທີ່ບໍ່ໄດ້ກິນມາດົນ. EP ໜ້າຊິມາບອກ ເປັນຮ້ານແຊບພ້ອມ. ກິນເຂົ້າແລ້ວກໍມາຫາຊື້ນ້ຳ. ແມ່ຂ້ອຍເອົານ້ຳແຕໂອ ສ່ວນຂ້ອຍເອົານ້ຳແຕລຽງ. ໃຜມັກກິນແຕລຽງຄືກັນແດ່. ມາຫາເບິ່ງຂອງສົດ ກຸ້ງ ໝຶກ ວ່າຊິເອົາໄປເຮັດກຸ້ງແຊ່ນ້ຳປາ. ຕະຫຼາດຄືໃຫຍ່ແຮງ ຂອງສົດຊີ້ນໄຂຄືຫຼາຍໆ. ພໍ່ຂ້ອຍມາເລາະຕະຫຼາດນີ້ຄືຖືກໃຈເລີຍ ມີແຕ່ແນວເພິ່ນມັກ. ກະດູກໂຂ້ຍອັນລະ 15,000 ກີບ ວ່າຊິເອົາໄປຕົ້ມນ້ຳຊຸບເຮັດເຝີກິນ. ປາດ ຊີ້ນຄືສົດແຮງອີ່ຫຼີ ສີອ່ອງຕ່ອງອ່ອງຕ່ອງແບບນີ້ເລີຍທຸກຄົນ. ເຂົ້າສະຫວັນທັງທີຕ້ອງມາຫາຊີ້ນສົດໆແບບນີ້ແຫຼະ. ຂະໜົມຄົກບ້ານເຮົາ ໃຜຄິດຮອດແດ່. ຈ້ຳແຈ່ວແຊບໆ. ກ່ອນອອກເມືອເຊໂນ ຂ້ອຍມາແວ່ເອົາເຄ້ກກ່ອນ ສັ່ງເຄ້ກໄວ້ໃຫ້ລູກສາວ. ຂ້ອຍຮອດວັນທີ 16 ກຸມພາ ວັນເກີດລູກສາວວັນທີ 17 ກຸມພາ. ຍິນດີຕ້ອນຮັບສູ່ເຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດ. ມາປີນີ້ຫຼາຍສິ່ງຫຼາຍຢ່າງພັດທະນາຂຶ້ນຫຼາຍແຮງ ເຊໂນເຮົາ. ທາງເຂົ້າເຮືອນທີ່ຄຸ້ນເຄີຍມາ 20 ກວ່າປີ. ອີກໜຶ່ງຄົນທີ່ຄອງຫຼານກັບບ້ານໃນແຕ່ລະປີ ຄິດຮອດຫຼາຍ.